ໃນໂອກາດທີ່ຄະນະຜູ້ແທນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໄດ້ລົງຢ້ຽມຢາມເຂດພັດທະນາກວມລວມໄຊເສດຖາ, ທ່ານ ໄກນະຄອນ ທຳມະວອນ ໄດ້ລາຍງານສະພາບການພັດທະນາ, ໂດຍສະເພາະການລົງທຶນໃນເຂດເສດຖະກິດພິເສດທັງໝົດຫ້າແຫ່ງຢູ່ນະຄອນຫຼວງວຽງຈັນ, ພ້ອມທັງໄດ້ມອບພັນທະເຂົ້າລັດແລ້ວ 573 ຕື້ກວ່າກີບ. ໃນວັນທີ 7 ມັງກອນ 2026, ທ່ານ ໄກນະຄອນ ທຳມະວອນ ຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ ໄດ້ລາຍງານສະພາບການພັດທະນາ, ການສົ່ງເສີມ ແລະ ການຄຸ້ມຄອງການລົງທຶນຢູ່ນະຄອນຫຼວງວຽງຈັນ ໃນໂອກາດທີ່ຄະນະຜູ້ແທນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໄດ້ລົງຢ້ຽມຢາມເຂດພັດທະນາກວມລວມໄຊເສດຖາ, ເຊິ່ງທ່ານໄດ້ກ່າວວ່າ ປັດຈຸບັນນະຄອນຫຼວງວຽງຈັນມີການລົງທຶນໃນເຂດເສດຖະກິດພິເສດທັງໝົດຫ້າແຫ່ງຄື ເຂດພັດທະນາກວມລວມໄຊເສດຖາ, ເຂດເສດຖະກິດພິເສດບຶງທາດຫຼວງ, ເຂດເສດຖະກິດພິເສດລ່ອງແຖ່ງວຽງຈັນ, ເຂດເສດຖະກິດພິເສດດົງໂພສີ ແລະ ເຂດໂລຈິສຕິກ, ໂດຍມີເນື້ອທີ່ດິນຕາມສັນຍາສຳປະທານລວມ 2,360 ເຮັກຕາ. ນັບແຕ່ການສ້າງຕັ້ງຈົນເຖິງປັດຈຸບັນ, ເຂດເສດຖະກິດພິເສດທັງຫ້າແຫ່ງສາມາດດຶງດູດການລົງທຶນຈາກພາຍໃນ ແລະ ຕ່າງປະເທດໄດ້ທັງໝົດ 300 ບໍລິສັດ, ໃນນັ້ນບໍລິສັດຕ່າງປະເທດ 229 ບໍລິສັດ, ບໍລິສັດພາຍໃນ 46 ບໍລິສັດ ແລະ ບໍລິສັດຮ່ວມລົງທຶນພາຍໃນຕ່າງປະເທດ 25 ບໍລິສັດ. ການລົງທຶນດັ່ງກ່າວປະກອບມີຂະແໜງອຸດສາຫະກຳ 85 ບໍລິສັດ, ຂະແໜງການຄ້າ 99 ບໍລິສັດ ແລະ ຂະແໜງບໍລິການ 116 ບໍລິສັດ, ມີທຶນລວມທັງໝົດ 6.7 ຕື້ກວ່າໂດລາສະຫະລັດ ແລະ ທຶນຈົດທະບຽນ 1.2 ຕື້ກວ່າໂດລາ. ພ້ອມກັນນັ້ນ, ເຂດເສດຖະກິດພິເສດສາມາດປະຕິບັດພັນທະເຂົ້າງົບປະມານຂອງລັດໄດ້ 573 ຕື້ກວ່າກີບ, ມີແຮງງານ 11,232 ຄົນ, ໃນນັ້ນແຮງງານລາວ 7,953 ຄົນ ແລະ ແຮງງານຕ່າງປະເທດ 3,279 ຄົນ. ນອກນັ້ນຍັງສາມາດສົ່ງອອກສິນຄ້າມູນຄ່າ 1.4 ຕື້ກວ່າໂດລາ ເຊັ່ນ ເຄື່ອງເອເລັກໂຕຣນິກ, ເຄື່ອງນຸ່ງຫົ່ມ, ເຄື່ອງອຸປະກອນການແພດ, ຜະລິດຕະພັນຢາ, ອຸປະກອນໄຟຟ້າ, ຫົວອາຫານສັດ, ອາຫານສຳເລັດຮູບ, ເຄື່ອງດື່ມ ແລະ ອື່ນໆ. ນອກຈາກການລົງທຶນໃນເຂດເສດຖະກິດພິເສດ, ຍັງມີການລົງທຶນໃນຂະແໜງສຳປະທານ ແລະ ບັນຊີຄວບຄຸມ 396 ໂຄງການ, ໂດຍໄດ້ເຊັນສັນຍາສຳປະທານ 42 ໂຄງການ, ມູນຄ່າທຶນກວ່າ 8,511 ຕື້ກວ່າກີບ. ຂັ້ນສູນກາງຄຸ້ມຄອງ 18 ໂຄງການ, ມູນຄ່າ 4,175 ຕື້ກວ່າກີບ ແລະ ຂັ້ນນະຄອນຫຼວງວຽງຈັນຄຸ້ມຄອງ 24 ໂຄງການ, ມູນຄ່າ 4,336 ຕື້ກວ່າກີບ ແລະ ນະຄອນຫຼວງວຽງຈັນຍັງໄດ້ເຊັນບົດບັນທຶກຄວາມເຂົ້າໃຈທັງໝົດ 35 ໂຄງການ. ກິດຈະການໃນບັນຊີຄວບຄຸມໄດ້ອອກອະນຸຍາດລົງທຶນຈຳນວນ 354 ໂຄງການ, ລວມມູນຄ່າທຶນຈົດທະບຽນທັງໝົດ 9,689 ຕື້ກວ່າກີບ. ຂັ້ນສູນກາງຄຸ້ມຄອງມີ 197 ໂຄງການ ແລະ ຂັ້ນນະຄອນຫຼວງວຽງຈັນຄຸ້ມຄອງມີ 157 ໂຄງການ. ຈາກນັ້ນທ່ານຍັງໄດ້ຜ່ານທິດທາງແຜນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າຕື່ມອີກ.